ພີ່ນ້ອງເອີຍ. ເອົາ ກະບໍ່ມີຫຍັງມື້ນີ້ເນາະ ມາຖາມມາໄຖ່ ມາຢ້ຽມມາຢາມທາງນ້ອງທອງມີເພິ່ນ ພີ່ນ້ອງເອີຍ. ສະບາຍດີ ຖາມໄຖ່ເບິ່ງກ່ອນວ່າເປັນຈັ່ງໃດເນາະ. ລຶ້ງແລ້ວລະວ່າບັດນີ້ເນາະ. ລຶ້ງແລ້ວ ບໍ່ໄດ້ຢາກເຂົ້າເບິ່ງໃນບ້ານ. ເຈົ້າໜ້ອຍກໍ ຫ້ວຍ ນອນຢູ່ໃສກໍຕິດຢູ່ຫັ້ນໄດ໋ເນາະ. ຢູ່ ລູກກໍບໍ່ຢາກເມືອ. ເພິ່ນລຶ້ງແລ້ວເດ້ເນາະ. ເພິ່ນລຶ້ງ ລຶ້ງ ມັນກະກວ້າງຂວາງ ພີ່ນ້ອງເອີຍເນາະ ບໍ່ຄັບແຄບ. ແມ່ນ. ສະຫວາດສະເຫວີຍ. ເອົາ ອັນນີ້ກະທາງບ່າວແສນຊື້ອັນນີ້ມາຕ້ອນເພິ່ນ ພີ່ນ້ອງເນາະ ໄດ້ກິນເດີ ປີ້ງໝູເດີ. ຂອບອົກຂອບໃຈຫຼາຍ ໂດຍ ໂດຍ ພໍໄດ້ກິນເນາະ ຕອນແລງໆ ພີ່ນ້ອງເອີຍ. ໂອ້ ຫຼອກໝາກມ່ວງເພິ່ນ ປາໂທ້ ອອກຫຼອກຄັກອີ່ຫຼີເນາະ ພີ່ນ້ອງເອີຍ. ຄັກໆໆໆ ໝາກມັນຊິຕິດຢູ່ບໍ່ເນາະ? ໂອ້ຍ ໂອ້ ຖືກຄັດເລືອກໄວ້ເດ້. ຮຽບຮ້ອຍ ເດັດຖິ້ມໝົດ. ຖືກຄັດເລືອກເລີຍເດ້. ບໍ່ເປັນຫຍັງ ມັນຈັ່ງຊິໃຫຍ່ເດ້ ຄັນວ່າມັນບໍ່ໃຫຍ່ ບໍ່ຍັງເລີຍ. ໄປມາອັນນັ້ນໄປ. ເອົາ ພີ່ນ້ອງເອີຍເນາະ ມື້ນີ້ກະຖືວ່າມີໂອກາດໄດ້ກາຍມາທາງນີ້ ພີ່ນ້ອງເອີຍ. ລັດມາແຕ່ປູ້ນ ພຸ້ນແຫຼະ ທາງອັນສະຫວັນນະເຂດເນາະ ສະຫວັນນະເຂດເນາະ. ເຈົ້າມາໃສ? ສະຫວັນນະເຂດ. ກໍໄດ້ມາແວະບ້ານນ້ອງທອງມີ ພີ່ນ້ອງເອີຍເນາະ. ສະບາຍດີ. ບໍ່ໄດ້ມາຫຼາຍມື້ເນາະ. ໂດຍ. ເປັນໄຟຢູ່ຫັ້ນບໍ່? ເບິ່ງຜົວບໍ່? ເຮັດຫຍັງນີ້? ໃຊ້ຈັງຫວະຍ່າງຢູ່ ຍ່າງອຸປາກິນ. ເອົາເລີຍ ມາແຕ່ໃສກ່ອນ? ໄປພຸ້ນ ຊວນເພິ່ນລົງເກັບປາຊິວ ເພິ່ນດູດໜອງ. ດູດໜອງ. ໂດຍ. ເອົ້າ ຍັງບໍ່ບົກຢູ່ບໍ່ໜອງ? ບົກແລ້ວ ເກັບປາຊິວຂຶ້ນມາແຫຼະ ປາຊິວເພິ່ນຍັງເຫຼືອຫຼາຍແລ້ວວ່າ ລົງບໍ່ເທົ່າວ່າ ເກັບຂຶ້ນມາຕາກແຫ້ງໄວ້ພຸ້ນເດ້ ຢູ່ຫຼັງຄາພຸ້ນ. ໂດຍ. ເທີເຮັດມາຫຍັງຊະ ນອນຢູ່ນີ້ ໝານ້ອຍບໍ່? ໝານ້ອຍ. ໃຫ້ເພິ່ນນອນຢູ່ນີ້ວ່າ ພໍໄດ້ອັນເຫົ່າຄົນຍາມກາງຄືນ. ໃຫ້ເພິ່ນອຸ່ນແດ່ເນາະ. ແມ່ນ. ອາກາດໜາວຢູ່ ນອນຕາກແດດກໍບໍ່ເປັນຫຍັງດອກ. ຫາກມື້ນີ້ກໍອາກາດກໍບໍ່ ວ່າໜາວກໍບໍ່ໜາວ ພໍດີເນາະ. ຍ່າງລູກ ຫັກໄມ້ນ້ອຍມາໃຫ້ອ້າຍລາວອອຍໄພແດ່ຫະ. ເພິ່ນຊິມົກໃນໝາກຂາມ. ງ່ວງນອນແຮງບໍ່ວະຕາ? ງ່ວງນອນແຮງບໍ່ວະ? ດີເດ້ຄັບ. ເກືອບຫຼັບບໍ່? ພາກັນມາແຕ່ທາງໃດ? ນີ້ພາກັນລັດມາແຕ່ນີ້ນະ ບ້ານນີ້ ຫຍັງເກາະ ພາກັນຂຶ້ນມານີ້ເດ້ ມາວຽກຢູ່ທາງນີ້ ກໍເລີຍກາຍມານີ້. ໂດຍ. ມາແວະຫາທາງນ້ອງທອງມີກ່ອນວ່າ. ພາກັນເຮັດຫຍັງຢູ່ເດ້ ບໍ່ໄດ້ເຂົ້າມາຫຼາຍມື້ເນາະ. ນັ້ນ ພຸ້ນນະ ສົ່ງບໍ່ໃສ່ອີກແລ້ວຫັ້ນ. ມາແລ້ວບໍ່? ເດ້ ສົ່ງທາງຫຼັງມັນ ມັນກໍສົ່ງທາງຫຼັງມັນ. ເກັບປາຊິວຕິ? ເກັບປາຊິວ. ໃສ່ຢູ່ແລ້ວກັນນະ ໃສ່ນຸ່ງສົ້ງຂາດຽວ ໃສ່ສົ້ງຂາດຽວ. ໂອ້ຍ ອອກລູກ. ນຸ່ງສົ້ງຂາດຽວ ບໍ່ແກ້ກໍໄດ້. ໃສ່ສົ້ງຂາດຽວ ຊຸບໃສ່ ຊຸບໃສ່ ນີ້ ນີ້ ເກັບປາຊິວແລ້ວ ຫາກັນແລ້ວ ເລືອກແລ້ວ ແລ້ວວ່າ ຫຼືວ່າ ເອົ້າ ມາແລ້ວເຫັນປິດປະຕູຕະໝ່ອມໄວ້ຢູ່ ໄປທາງໃດເດ້ບາດນີ້? ຫາກັນລົງໄປກິນນີ້ແຫຼະ ມາແຕ່ພັງເປັດ. ອໍ ຮະ ກຳລັງວ່າຊິກັບໄປເດ້ກິນນີ້. ຟ້າວໄປຟ້າວມາແທ້ເນາະ. ເພາະວ່າແນມເຂົ້າມາເຫັນປະຕູ ລັອກໄວ້ນະນ້ອງ ໄປຫັ້ນໄປນີ້ ຊິລັອກໄວ້ ບໍ່ໄດ້ຄ່ອຍໄຂໄວ້. ເປັນຈັ່ງໃດບັດນີ້ ອັນບໍ່ໄດ້ມີຂ່າວໆໃນໃດບໍ່ບັດນີ້? ບໍ່. ເຮັດສະໝ້ອຍບໍ່? ແມ່ນ. ວ່າຊັ້ນກໍໄດ້ໄປບອກເພິ່ນແລ້ວລະມື້ນັ້ນ ພີ່ນ້ອງເອີຍ ກໍໄດ້ມາຖາມເບິ່ງເນາະ ເປັນຈັ່ງໃດ ທາງອັນພໍ່ເພິ່ນນີ້ເດ້ຊະ? ໄປເຮັດວຽກ. ໄປເຮັດວຽກຄືເກົ່າບໍ່? ໂດຍ. ນ້ອງດຳບໍ່ໄດ້ມາບໍ່ດຽວນີ້? ສອງມື້ແລ້ວບໍ່ໄດ້ມາ. ມື້ນັ້ນມາຢູ່. ສອງມື້ແລ້ວບໍ່ເຫັນເພິ່ນມາ. ຄືວ່າບໍ່ສະບາຍບໍ່? ບໍ່ ຈັກເດີ. ເຈັບຫຼັງປວດແອວຢູ່ວ່າຊັ້ນ ລາວປັ່ນລົດຖີບຫຼາຍ ລາວປັ່ນລົດຖີບຫຼາຍ ອອກກຳລັງກາຍຫຼາຍເນາະ ມັນຟືດໆໄດ໋ລົດຖີບລາວນະອ້າຍ ລາວເຮັດລົ້ມຫຼາຍແຫຼະ ນ້ອງຢືມຂີ່ເມືອໃນບ້ານມື້ນັ້ນ ຕີນທາງໜ້າເພິ່ນຫັ້ນນະ ລາວໄປຖູກັບໂກບມັນນັ້ນ ມັນລົດຟືດ ກໍເລີຍຟືດ ແມ່ນ ໂອ້ຍ ດຳບໍ່ໄດ້ນະ ແມ່ເອີຍ ແລ້ວຈັກລົ້ມຢູ່ຊິໄດ້ ມັນບິດເບິດແລ້ວ ໝອນຢູ່ລາວວ່າ ໝອນຢູ່ໄດ໋ ລົດຂ້ອຍລາວກໍເວົ້າແນວນັ້ນເດ້ ໝອນແລ້ວເຈົ້າດຳເອີຍ ຂ້ອຍຊິແຮງບໍ່ເຖິງແລ້ວວ່າ ແມ່ນຄືເກົ່າເນາະ ໂດຍ ມາກັນພີ່ນ້ອງເອີຍ ເປັດນ້ອຍບໍ່ຢູ່ນີ້ນະ ເປັດນ້ອຍນີ້ ເປັດນ້ອຍຍັງເຫຼືອຈັກໂຕລະບາດນີ້ ຍັງເທົ່ານັ້ນແຫຼະ ຫັ້ນເດ້ ແມ່ນີ້ກໍເຫງົາຢູ່ນີ້ນີ້ ໂຕທີ່ນ້ອງຍ້າຍມາແຕ່ໃນບ້ານ ສອງແມ່ນະເຫງົາເບິດ ຖືວ່າ 11 ໂຕວ່າຕອນນະ ໂດຍ ແມ່ນີ້ຫາໄດ້ 11 ແລະແມ່ອີກໜຶ່ງຫັ້ນ ເກົ້າ ເປັນ 20 ຫາກເຫຼືອເທົ່ານັ້ນເດ້ ມັນຕິດພາກນຳແມ່ມັນເນາະ ເພິ່ນເຫງົາແລ້ວກໍບໍ່ໄດ້ໄປຂັງລວມກັບໂຕນັ້ນ ຍັງຊະ ແຕ່ເຮັດຫຍັງຢູ່ຫັ້ນນະ ເປັດນັ້ນແຫຼະ ເປັດຄືກັນບໍ່ ໂດຍ ເປັດນັ້ນແຫຼະ ລ້ຽງເປັດເນາະ ເປັດລ້ຽງໄກ່ ຮະ ໂທຜິດບໍ່? ເຈົ້າບໍ່ແມ່ນແມ່ຄ້າຊື້ໝູບໍ່? ບໍ່ແມ່ນແລ້ວ ເລກໝູວ່າຊິອອກ ເບີເພິ່ນກໍເລກໝູເດ້ຄື ເອົາລະ ເອົາ ເວົ້າໄປເລີຍບັດນີ້ ແມ່ນໄດ໋ອ້າຍ ຮະ ນ້ອງຝັນມື້ຄືນນີ້ ຝັນວ່າໄດ້ອຸ້ມອັນລູກນ້ອຍ ຫາກຕະກີ້ຝັນວ່າໄດ້ອຸ້ມລູກນ້ອຍຫັ້ນນະ ມັນອອກເລກໝູ ຫາເວົ້າແລ້ວກໍຄິດຊົ່ວແລ້ວໄດ໋ ຊົ່ວ ບໍ່ໄດ້ສ່ຽງເບິ່ງເນາະ ແມ່ນ ຝັນດີຢູ່ແລ້ວວ່າ ດຽວນີ້ກະຝັນດີຢູ່ບໍ່? ຝັນນະ ມື້ນັ້ນເລກສິງເຮົາກໍບໍ່ໄດ້ຊື້ ຝັນນະ ຫາກສ່ວນຫຼາຍບ້ານເຮົາເພິ່ນຈະບໍ່ມັກຊື້ເລກສິງເນາະ ແມ່ນ ໆ ເລກສິງເພິ່ນຈະບໍ່ຄ່ອຍຊື້ ຝັນອຸ້ມລູກນ້ອຍແມ່ນເລກໝູຕິ ແມ່ນ ຝັນອຸ້ມລູກນ້ອຍ ຝັນຖືພາແຫຼະອອກເລກໝູເລີຍ ກໍຄິດຢູ່ລູກນັ້ນໄປລອຍໄດ້ ເລກຜູ້ຊາຍ ຖ້າວ່າເປັນຕາຮັກແທ້ວ່າ ກໍຄິດ ໂອ້ ເລກໝູບໍ່ວ່າ ຊວນຫົວເມືອມາ ຊິວ່າບໍ່ເລກໝູອີກນີ້ ຄ່ຳພຸ້ນແຫຼະເນາະ ເພິ່ນມາເນາະ ຄ່ຳພຸ້ນແຫຼະ ມື້ນີ້ກໍບໍ່ໄດ້ຂຶ້ນມາກິນເຂົ້າທ່ຽງ ຈັກຢູ່ແນວໃດ ກໍມີມື້ນັ້ນກາຍເຂົ້າໄປ ມື້ນັ້ນຄືບໍ່ເຫັນ ບໍ່ຄ່ອຍມີໄມ້ປານໃດເນາະ ບໍ່ມີ ສາວດຳລາວກໍຈະບໍ່ໄດ້ກອງ ມັນບໍ່ມີໄມ້ ເປັນຊ່ວງຄືກັນເນາະ ໂດຍ ບາງເທື່ອ ຊ່ວງໜຶ່ງກໍໄມ້ຫຼາຍ ຄືວ່າໄດ້ເພິ່ນຊິຫາມາໄດ້ພີ່ນ້ອງ ໄມ້ອັນນັ້ນກໍໄດ້ເນາະ ຄະແນນວ່າເພິ່ນເຮັດໂຕະເຮັດຕັ່ງ ເພາະວ່າສ່ວນຫຼາຍມີແຕ່ໄມ້ອັນນີ້ບໍ່ ໄມ້ຊຳຊາຢ່າງດຽວບໍ່ ແມ່ນ ມີແຕ່ໄມ້ຊຳຊາ ໄມ້ຊຳຊາ ພັດບາງເທື່ອເພິ່ນເຫງົາໃຫຍ່ຄືແບບນີ້ຫັ້ນນະ ເພິ່ນກໍຊອຍເຮັດໜ້າໂຕະ ມັນກໍບໍ່ມີໄມ້ເສດ ໂຕໃດມັນໃຫຍ່ເພິ່ນກໍເຮັດໂຕໃຫຍ່ເນາະ ແມ່ນ ເພິ່ນກໍຂາຍເປັນໜ້າເປັນແຜ່ນເລີຍກໍບໍ່ມີ ຄັນປະເຈົ້າສາກວ່າໂຕນ້ອຍ ແລ້ວເພິ່ນເຮັດແປ້ນໂຕະແປ້ນຕັ່ງແລ້ວພໍໄດ້ຢູ່ ແຕ່ວ່າມັນກໍບໍ່ຫຼາຍ ໂດຍ ເກັບໄປເທື່ອເລັກເທື່ອນ້ອຍເນາະ ແມ່ນ ນີ້ແຫຼະ ພາກັນຫາຢູ່ຫາກິນໄປ ບັດນີ້ພີ່ນ້ອງເອີຍ ມາຢ້ຽມຢາມເບິ່ງເປັນຈັ່ງໃດວະ ບໍ່ໄດ້ເຂົ້າມາຫຼາຍມື້ ກໍມີຄົນເຂົ້າມາຫາຢູ່ບໍ່ຊຸມື້ນີ້ກະ ບໍ່ມີ ງຽບໆແລ້ວເນາະ ໂດຍ ຄືຊ່ວງໜຶ່ງກໍຄືວ່າແຫຼະ ມັນກໍເປັນຊ່ວງແລກ ຄືບໍ່ແຊນເວົ້າແຫຼະພີ່ນ້ອງເອີຍເນາະ ໂດຍ ບັດຈັກໜ້ອຍກໍຊິວ່າ ເອົ້າ ວ່າຊິໄປທາງໃດເດ້ວະ ອັນນີ້ກໍຖືກຈັງຫວະ ອັນມາວຽກທາງນີ້ພໍດີພີ່ນ້ອງເອີຍເນາະ ກໍເລີຍມາແວະຖາມໄຖ່ອັບເດດໃຫ້ພີ່ນ້ອງເພິ່ນເບິ່ງກ່ອນ ໄປທາງໃດເດ້ພໍ່ຊ່າງເນາະ ກໍເລີຍມາອັບເດດເບິ່ງພີ່ນ້ອງເອີຍເນາະ ວ່າຢູ່ຈັ່ງໃດ ພໍເດັກນ້ອຍເພິ່ນວ່າ ມື້ນະ ເຖົ້າເອີຍ ຂ້ອຍພາໄປວຽກເພິ່ນວ່າ ໂອ້ ໂດຍ ກະແວະຢູ່ມື້ນັ້ນເນາະ ພາທາງອັນ ແຕ່ວ່າບໍ່ແຊນບໍ່ໄດ້ຖ່າຍຄລິບນະ ກະແວະຢູ່ ແວະຫາທາງສາວດຳເພິ່ນຢູ່ ສົມເດ້ ໂອ້ ຈະແມ່ນມື້ໃດວະ ມື້ວານນີ້ບໍ່ ມື້ຊືນ ມື້ຊືນນະເນາະ ມື້ຊືນກ່ອນນະພີ່ນ້ອງເອີຍເນາະ ແວະຫຼິ້ນນຳເພິ່ນ ຫົວແຕກດືນ ຕົກອູ່ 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 ແນ່ລຸຫຼາຍ ລຸຫຼາຍກໍຫົວແຕກ ນອນອູ່ນັ້ນບໍ່? ບໍ່ໄດ້ແຂນບໍ່? ຕົວໜຶ່ງບໍ່ໄດ້ມີ ຍັງບໍ່ໄດ້ແຂນບໍ່? ໂດຍ ນ້ອງວ່າຊິແຂນແຕ່ຫັ້ນໄປຫັ້ນ ມັນຍັງບໍ່ມີນັ້ນເນາະ ແມ່ນ ແຂນອັນດຽວກໍຕົກອູ່ ເປັນໄດ້ ຜັກອອກເບິດແລ້ວບໍ່? ຜັກອອກແຕ່ຜັກກາດຫັ້ນແຫຼະ ອອກກໍຈັກວ່າຢຸດໆຢ່ອນໆ ແຕ່ວ່າເບິ່ງ ລອງເບິ່ງກ່ອນນະ ໄປເບິ່ງນຳຜັກ ແລ້ວວ່າຂຸດນານໃໝ່ວ່າລອງເອົາຂີ້ງົວມາໃສ່ ລະຫວ່າງຫອມປ້ອມກັບຜັກບົ້ງ ໂດຍ ເນາະ ຫາກະຫວ່ານໄດ້ສອງສາມມື້ ຫາກະຄືຍັງບໍ່ເຫັນເພິ່ນແຕກ. ມີຝຸ່ນມີຫຍັງແລ້ວ ຄືມັນເປັນນຳໃນຜັກບໍ່ເອີຍເນາະ? ມັນເບິດອາຍຸໄປຈັກຫຼອກອັນນີ້ ວ່າຊິເບິດອາຍຸ. ຮະ? ວ່າຂ້ອຍກໍຊື້ກໍຄືຈັ່ງວ່ານັ້ນຢູ່ໃດ ຄືວ່ານັ້ນ ບາງເທື່ອເກຣດດີພຣີມຽມກັບມັນຄຸນມັນເນາະ ມັນເຖິງບໍ່? ກໍຍັງບໍ່ເຫັນແຕກ. ນັ້ນນີ້ຜັກບົ້ງ ອອກນະອ້າຍ ຄືໃນຜັກກາດຫັ້ນກໍຍັງອອກ. ສ່ວນຫຼາຍຜັກອັນນີ້ມັນອອກງ່າຍ ຜັກອັນນີ້ນະ. ຫາກຄືວ່າແຫຼະ ນ້ອງກໍໄດ້ບໍ່ເຄີຍກ້າຈັກເທື່ອ. ບໍ່ສູ້ອັນແບບວ່າເຮົາເອົາແບບໃນມັນຕໍ່ໆກັນມາເນາະ ປູກເຫງົາມັນໂລດເນາະ. ແມ່ນ. ໂອ້ ຍາດຫຍັງກັນ ຄືມັນຫຼາຍມື້ບໍ່ເນາະ? ຈັກເຕີ ອັນນີ້ກໍສອງມື້ສາມມື້ຍັງບໍ່ແຕກ. ໃສ່ຝຸ່ນໃສ່ເຟືອຍເບິດແຫຼະເນາະ. ຊົມຊື່ນເບິດແຫຼະ ແຕ່ວ່າໂຕນີ້ຕິ ໂຕນີ້ກໍອອກຢູ່ໂຕນີ້. ອອກຢູ່ ຫາກວ່າບໍ່ງາມ. ໂຕນີ້ກໍວ່າຢາກໂລະເຮັດໃໝ່ ເດ້. ມັນເປັນແນວໃດເນາະ? ເປັນຄືຈັ່ງວ່າຫົດນ້ຳຢູ່ຊຸມື້ເນາະ. ແມ່ນ ຫົດແລ້ວເພິ່ນກໍແຫ້ງແນວນີ້ ຫົດແລ້ວກໍແຫ້ງແນວນີ້. ເພິ່ນບໍ່ຊຸ່ມເລີຍນະ. ເຮົາຊິເຮັດໃໝ່ ຊິເຮັດແບບນັ້ນບັດນີ້ ລອງເອົາ ມັນກໍເລີຍແບບຝຸ່ນໃໝ່ມາໃສ່ເນາະ. ແມ່ນ. ມັນເປັນແນວໃດພີ່ນ້ອງ? ຄືເຂົາມີຝຸ່ນໄປຊີ້ໄຄຢູ່ ແຕ່ມັນບໍ່ທັນໄດ້ອອກຕິແຫຼະເນາະ. ເຫິງແລ້ວບໍ່ອອກແລ້ວຕອນນີ້ນະ. ໂອ້ ຕັ້ງແຕ່ດົນໆເນາະ. ແມ່ນ ຕັ້ງແຕ່ວ່າຊິຊື້ມາ ບໍ່ອອກແລ້ວ. ຄັນເພິ່ນອອກ ເພິ່ນອອກແລ້ວ ບໍ່ອອກອັນນີ້. ພໍເດັກນ້ອຍວ່າມົດຫາມໄປກິນໝົດເລີຍເພິ່ນວ່າ. ໂອ້ ໃນ ຖືວ່າມີແນວເອົາໄປກິນບໍ່ຊະ? ຊິກິນເບິດທຸກໃນແທ້ເນາະ. ບໍ່ເຫັນໃນໝາກຫຸ່ງນະ ເຫັນຫາກບໍ່ແຕກໄດ໋. ເພິ່ນເນົ່າໃນໝາກຫຸ່ງນະ ເຫັນ ຫົດນ້ຳໄປຫົດນ້ຳມາ ແລ້ວພູຂຶ້ນມາແລ້ວເນົ່າ. ກໍເລີຍໄປຂໍເບ້ຍນຳອັນນະ ນຳເມຍພໍ່ຊ່າງເພິ່ນ. ໄດ້ມາປູກ ໄດ້ມາສີ່ຫ້າຄຸມ. ມັນກໍອອກຍາກຄືກັນໄດ໋ພີ່ນ້ອງເອີຍເນາະ. ແຕ່ວ່າໃນມັນກໍຫາກບໍ່ແມ່ນ ບໍ່ໄດ້ເບິ່ງວັນທີມັນດອກເນາະ ຕອນຊື້ມານັ້ນກະ ບໍ່ຮູ້ວ່າມັນ ອອກນະ. ຄືໄດ້ໝາກຖົ່ວເພິ່ນກໍຍັງອອກຫັ້ນເດ້. ຕົວມັນອອກມັນກໍອອກເນາະ. ໃນໝາກແຕງຫັ້ນກໍອອກ. ຫຼືວ່າເປັນນຳອັນນັ້ນບໍ? ນ້ອງບໍ່ເຄີຍກ້າ ບໍ່ ດິນເພິ່ນແຫ້ງໂພດບໍ? ບາງເທື່ອແບບວ່າເຮົາຫົດແລ້ວດິນມັນແຫ້ງເນາະ. ແມ່ນເດ້. ຫົດນີ້ຍາມມື້ເຊົ້ານີ້ກໍຫົດ ຍາມມື້ແລງມາເພິ່ນກໍແຫ້ງແລ້ວນີ້. ມັນແຫ້ງໄວເດ້ຍາມອາກາດ ດິນຊາຍເນາະ. ຫຼືວ່າເຮົາຕ້ອງເອົາຫຍັງມາກົບໄວ້ ເຟືອງເນາະ. ເອົາເຟືອງມາຖົມ ມາຖົມໄວ້ ມາປົກໜ້າໄວ້ຊີ້ນະ. ມັນກໍແຫ້ງຄືເກົ່າເນາະ. ນັ້ນນີ້ ກໍດຽວແຫ້ງນີ້ ກໍຮື້ອອກ ເອົາເຟືອງມາປົກ ໝາມາຂວັດບັດນີ້ ຮື້ອອກ. ອັນນີ້ຜັກຫອມນີ້ເນາະ. ແມ່ນ ຫອມປ້ອມຕົວນີ້. ແຊ່ແລ້ວໄດ໋. ແຊ່ແລ້ວບໍ່? ແມ່ນ ຕອນແຊ່ນະກໍແຕກຂະຫຍະ ມັນມາຫວ່ານລົງແລ້ວກໍເປັນອັນນີ້ອີກ. ອ້າວ ວ່າເພິ່ນເປັນແນວໃດເນາະ. ເຮັດໃຫ້ປວດແລ້ວກວ່າເນາະ. ເພິ່ນໄປຖາມລາວ ລາວວ່າ ຂ້ອຍແຊ່ສີ່ຫ້າມື້ພຸ້ນໃດ໋ ລາວວ່າ ມາຫວ່ານກໍຍັງຢາກອອກຍາກ ເພິ່ນວ່າ. ຜັກຍາມນີ້ບັດຢາກປູກຍາກເນາະ ວ່າ ມັນເປັນນຳໃນມັນບໍ່ ຫຼືວ່າໃດ ບາງຮ້ານກໍອອກດີໆເດ້ ເຮົາຊື້ມາກໍໄດ້. ແມ່ນ ບາງຮ້ານ ສາມມື້ເນາະ ໃນຜັກ ສາມມື້ແລ້ວເພິ່ນແຕກແລ້ວ. ອັນນີ້ນະ ສອງມື້ສາມມື້ນີ້ຍັງແຫ້ງກະແດ້ງຢູ່. ເຮົາຍັງບໍ່ຈັກສູດມັນບໍ່ ມັນຍັງຕຶ້ມໆ. ໂອ້ຍ ຂ້ອຍຂາຍ ຂ້ອຍລືມອັດເລີຍ. ຮະ? ຫາມ ໄປໄລ່ເປັດໄປຫາມ. ມັນເຂົ້າບໍ່ອ້າຍ? ເປັດເຂົ້າບໍ່? ແມ່ນຊະບໍ່ ມັນໝຸ່ນອອກມາບໍ່ຈັກ. ມັນຢູ່ຄອກມັນພຸ້ນ ມັນຫາກຊູນສັງກະສີ. ອໍ ມັນເຂົ້າອີ່ຫຼີເດ້ບໍ່ຕ້າເອີຍ. ໂທດໄດ້ບໍ່ຕ້າ. ເພິ່ນຫາຮັງ ເພິ່ນໄຂ່ຢູ່ຫັ້ນ ໄດ້ສີ່ໜ່ວຍ ໝານ້ອຍພັດຈົກກິນ. ໂອ້ ບັດນີ້ລາວຫາຮັງໃໝ່ ເນາະ. ຄົວເພິ່ນກໍເຮັດແນວວາງຖອກວາງຖ້ວຍມາໃໝ່ແຫຼະເນາະ. ຄັກແລ້ວ ໂອ້ ນີ້ພີ່ນ້ອງເອີຍ ຂັງໄວ້ແລ້ວກໍໄດ້. ໂອ້ ເພິ່ນໄຂ່ຢູ່ຫັ້ນບໍ່? ບໍ່ ພີ້ ນີ້ແມ່ນີ້ແຫຼະໄຂ່ນີ້. ໄຂ່ລາວຢາກເຂົ້າໄຂ່ ລາວຫາໄຂ່ບໍ່ເຫັນ ໝາລັກກິນມາໄດ້ລະບໍ່ໄຂ່ບັດນີ້. ອຶກອາກອຶກອາກຢູ່ເນາະ. ເອົາອີກ ມັນຊິຂາດ ຈັກໜ້ອຍແມ່ເຈົ້າບໍ່ມີແນວຂັງນະ. ໂອ້ ໄປຊອກວ່າຊິໄດ້ອັນນີ້ກໍເດ້. ກາງເວັນມັນກໍຮົ່ມຢູ່ບໍ່? ຮົ່ມເດ້. ຮົ່ມບໍ່? ຍາມມື້ເຊົ້າເພິ່ນກໍຮົ່ມມານີ້. ຍາມແລງກໍຮົ່ມທາງນັ້ນເນາະ. ແມ່ນ. ຄືຈະບໍ່ໄຂ່ມື້ນີ້. ຄັກແລ້ວ ຄັກແລ້ວ ພີ່ນ້ອງເອີຍ. ລ້ຽງເປັດລ້ຽງໄກ່ໄປເພິ່ນກໍໄດ້ເນາະ ທີ່ເປັນຈຸດເປັນໂຊນ. ໃຜກິນຫຍັງຊະອັນນີ້? ໃນບັກຂາມບໍ່? ຮະ? ພາຊະນະ ຕົວໃນພາຊະນະ. ແອບຖາມກໍພາດເທົ່ານັ້ນເນາະ. ເມນູ ເມນູ ເນາະ. ເຮັດນະ ໃຊ່ປະ ເຈົ້າ ຮູ້ບໍ່ໄດ້ຫຍັງ ສຸກຢູ່ບໍ່ນີ້ວ່າຕາ ຢູ່ ພໍດີອ່ອນ ແມ່ນບໍ່? ສຽງຫຍັງ? ມັນຕັດໄປກີ້ນີ້ ແກ້ມເດັກນ້ອຍຄູ່ຄົນເນາະ ແກ້ມແຕກ ເຊັດຂີ້ມູກໃສ່ ໜາວແລ້ວເວີຍ ແລ້ວກໍເກັບ ມາຮອບນີ້ກໍຍັງ ອ້ອຍເພິ່ນກໍຍັງຄືເກົ່າເນາະ ຍັງບໍ່ໄດ້ຕັດເນາະ ຍັງບໍ່ຕັດ ຍັງບໍ່ທັນໄດ້ຕັດ. ໂຕນີ້ຄືອອກແທ້ຊັ້ນເນາະ ຜັກກາດອັນນີ້ກໍອ້າຍເອີຍ. ບັດຜັກອັນນີ້ມັນອອກງ່າຍເນາະ ບັດເຮັດແນວນີ້ພັດອອກ. ສຽງຫຍັງ? ຮະ? ໃສ? ສຽງຫຍັງ? ຄືບໍ່ເລີບໍ່? ອໍ ຄືບັກຖົ່ວເດກໍອອກນັ້ນເດ. ບັກຖົ່ວມັນອອກເນາະ. ເດ້ ນ້ອງອັນນະ ຢອດໃນໝາກໂມຫະ ກັນໄດ້ສອງມື້ນີ້ນີ້ ຢອດໝາກໂມນີ້. ຟັງເບິ່ງເພິ່ນຊິອອກບໍ່. ໝາກແຕງນີ້ກໍອອກນີ້ທາງນີ້ ຄືຜັກກາດນີ້ເພິ່ນວ່ານັ້ນນີ້ກໍອອກຫັ້ນເດ. ເອົາຝຸ່ນມາໃສ່ເພິ່ນຫັ້ນນີ້. ໂອ້ ໝາກຫອຍພີ່ນ້ອງເອີຍ ໝາກຫອຍດູດນ້ຳໜອງກັນບໍ່ນີ້? ແມ່ນ ເພິ່ນວ່າໄປເກັບມາໄວ້ອ້ອມເດີ ເພິ່ນວ່າ ກໍລົງໄປເກັບແຕ່ເຊົ້າ. ໃນໝາກແຕງນີ້ກໍອອກນີ້. ນ້ອງບໍ່ມີໄມ້ສັງໄຟບໍ່ແຖວນີ້? ໄມ້ສັງໄຟ ໄມ້ສັງໄຟບໍ່? ແຖວນີ້ບໍ່ມີຕິອ້າຍເອີຍ. ເນາະ ບໍ່ໄດ້ຕັດມາເຮັດນີ້ນາ ເຮັດເຮົາຕາກຜ້າ. ແຖວນີ້ບໍ່ມີ ບໍ່ມີ ບໍ່ມີບໍ່? ແມ່ນ ຢ້ານຢູ່ທາງເຮືອນສາວດຳພຸ້ນເດີ ເຂົາຊິໄດ້ໄປຕັດກັນ. ອອກງາມຢູ່ທາງນີ້ກັນເນາະ. ແມ່ນ ອອກ ເບ້ຍບັກແຕງ ບັກຖົ່ວຫະ. ເພິ່ນກໍອອກ ໄດ້ແລ້ວນີ້ກໍ ມັນກໍຂຽວງາມຢູ່ນີ້ ເຫັນບໍ່? ຄັນຕົວໃດມັນອອກມັນກໍຊິບໍ່ໄດ້ແຍງຊິໂລດໄດ້. ກໍງາມຢູ່ຫະ ງາມ. ເອົາຝຸ່ນມາໃສ່ເພິ່ນ. ຂຽວປຶ້ໆນີ້ ເສຍດາຍທີ່ໂພດ. ຫາກຢ້ານແຕ່ພຸ້ນແຫຼະ ວ່າເພິ່ນຂຶ້ນໜ້ອຍໜຶ່ງນີ້ກໍມັນຊິມີອັນແມງ ພີ່ນ້ອງເອີຍ ກໍຕ້ອງໄດ້ສີດຢາໜ້ອຍໜຶ່ງ. ເພຍເນາະ. ອັນນີ້ກໍຈັກແມ່ນຫຍັງມາກັດນີ້. ໂອ້ຍ ໄຫ້ສະໜັ່ນແທ້ບັດນີ້. ຫື? ໄຫ້ສະໜັ່ນແທ້ບັດນີ້. ອະໄລເກາະ? ເປັດນ້ອຍຫັ້ນແຫຼະ. ມື້ນັ້ນແຫຼະຈຶ່ງຕົກອູ່ຫົວແຕກນັ້ນ. ເດ້ ມັນໄຂ້ຄາເດືອກເດ້ ມັນກໍຍັງຢູ່ ມັນເຫຼືອສອງ ຕະວິດຊ່ຳກັນນີ້ແຫຼະ. ເດັກນ້ອຍມາລອຍປິດຢູ່ໃນນີ້. ໝານີ້ກໍຈະວ່າຊິອອກ ເອົ້າ ເຂົ້າມາ ເບິດແລ້ວບັດນີ້. ໂອ້ຍ ເອົາໃຫ້ມັນເຫຼືອໝາກດຽວນີ້ແຫຼະ ສະບາດນີ້. ເຈົ້າສູນແຮງໂພດ ເນາະ. ໂອ້ ຕະວິດນ້ອງວ່າມັນຍັງສອງໝາກເດ້ ມັນມີຢູ່ນີ້ໝາກໜຶ່ງ. ບາດນີ້ມັນຊິຍັງແຕ່ໝາກນີ້ບາດນີ້. ແມ່ນ ນີ້ກໍຢ້ານຢູ່ໄດ໋ ຢ້ານເພິ່ນມາລອຍປິດຢູ່. ມັນຕ່ຳເນາະ. ແມ່ນ ເດັກນ້ອຍເຫັນພັດ ໂອ້ ເຂົາສະອອນແນ່ເນາະ ແນວນີ້ເຂົາບໍ່ຈັກປິດເດ້. ກັນໂຕນີ້ພັດຄືຍັງວ່າບໍ່ໝາກວ່າໂຕນີ້. ວ່າມັນກຳລັງເປັນຫຼອກເດ້ ແຍງຢູ່ໃດ໋. ຈັກໜ້ອຍພຸ້ນ ຈັກໜ້ອຍພຸ້ນມັນຈຶ່ງເປັນຫຼອກ. ເວລາລົມມານະ ລາວເອັນຄືລາວຊິຫັກນີ້. ລົມມາລະເອັນມາແບບນີ້. ມັນສະແດງມັນເປັນໝາກມ່ວງຕໍ່ກິ່ງ ມັນກໍອອກໄປຕາມລະດູຂອງເພິ່ນຫັ້ນແຫຼະ ແລ້ວກໍບັດນີ້ມັນຊິຕິດຫຼືບໍ່ຕິດກໍ ມັນກໍຕ້ອງເປັນຊະກ່ອນຊີ້ນະ. ມັນເປັນງ່າ ງ່າເພິ່ນເນາະ. ງ່າເພິ່ນເດ້ ກໍຕ້ອງດອກກ່ອນ. ຕ້ອງດອກກ່ອນ. ສັກໜ້ອຍກໍຫຼາຍແລ້ວໝາກມ່ວງນີ້. ແມ່ນ. ໝາກມ່ວງທຳມະຊາດເຮົາກໍນີ້ກໍຫຼາຍ ໝາກມ່ວງຊໍ ໝາກມ່ວງນະ ນາຜູ້ໃດມີຫຼາຍກໍເອົາມາຕົ້ມ ມາ ຄັ້ນ ຢອດໃນໝາກໂມ ສອງມື້ແລ້ວ. ລອງເບິ່ງວ່າເພິ່ນຊິອອກບໍ່. ໝາກໂມນີ້ກໍບໍ່ເຄີຍປູກໄດ໋. ບໍ່? ສ່ວນຫຼາຍນ້ອງຊິປູກແຕ່ບັກຖົ່ວ. ບໍ່? ຢູ່ໃນສວນໃນເຮືອນນ້ອງດຳນະ ມີແຕ່ລົງບັກຖົ່ວເບິດເລີຍ. ໝາກເຜັດ ບັກເຂືອນະປູກຢູ່ ໝາກໄປຂໍປັນເບ້ຍນຳເພິ່ນ. ເຂົາວ່າໃນ ຫາກກ້າເອງນະບໍ່ເປັນ. ເຂົາວ່າໃນມັນໂອເຄ ມັນກໍຊິອອກຢູ່ ມັນກໍອີງຕາມໃນນັ້ນນະ ເຮົາກໍວ່າຊື້ເອົາຢູ່ຫັ້ນແຫຼະ ມັນຫາກເນາະ. ແມ່ນ ຫາກ ຊື້ ຊື້ມາໃໝ່ໆໄດ໋ພີ່ນ້ອງ ມັນກໍຍັງບໍ່ໄດ້ວ່າ ຊື້ໝາກເຜັດແຫ້ງ ລອງກ້າເບິ່ງອີກວ່າເພິ່ນຊິບໍ່ອອກບໍ່ວ່າ. ອັນຖາມລາວ ລາວວ່າລອງກ້າເບ້ຍອັນໝາກເຜັດແຫ້ງ ໝາກເຜັດແຫ້ງເຮົາກິນນີ້ ລາວວ່າແກະໃນມັນອອກມາຫວ່ານເບິ່ງ ລາວວ່າ. ພີ່ນ້ອງ ເຮົາຊື້ເປັນຖົງຊິມາກໍບາງອັນກໍບໍ່ອອກຊີ້ແຫຼະນີ້ ບາງອັນກໍອອກ. ເລີກໂຮງຮຽນນະບໍ່ນີ້ຜູ້ນີ້? ບໍ່ໄດ້ໄປ. ຄືບໍ່ໄດ້ໄປ? ກະເປົາຂາດ ບໍ່ໄປ. ກະເປົາຂາດ ກະເປົາຂາດ ບໍ່ໄດ້ໄປໂຮງຮຽນບາດນີ້. ສາຍກໍຂາດ ຊິບກໍແຕກ ກະເປົາຫັ້ນກໍ ໂອ້ຍ ຫຼ້າເອີຍ ວ່າໄປເຮັດແນວໃດເດວ່າ. ບໍ່ໄປ ເລີຍຢຸດກ່ອນ. ຄັດໃຫ້ແມ່ຊື້ໃຫ້ໃໝ່ ກັບເພິ່ນບໍ່ໄດ້ໄປແດ່ ເພິ່ນດູດປາຫັ້ນນະ ແລ້ວເພິ່ນບໍ່ໄດ້ໄປສົ່ງລູກເພິ່ນ. ເພິ່ນດູດປານີ້ບໍ່? ໂດຍ ແລ້ວບໍ່ໄດ້ໄປນຳ ຢຸດນຳກັນ. ດູດໜອງໄດ້ນະ? ໜອງພຸ້ນນະ ໜອງຢູ່ໃນປ່າ. ມີໜອງອີກບໍ່? ແມ່ນ ຢູ່ນີ້ກໍມີໜອງນີ້ ຢູ່ຫັ້ນ ຢູ່ລຸ່ມພຸ້ນກໍມີອີກ. ຢູ່ຂ້າງກໍມີອີກໜອງນະ ເພິ່ນຫຼາຍໜອງ. ເອີ ຫຼາຍໜອງດີເນາະ. ອັນຄືວ່າປູກອັນໝາກມຸງໝາກມູ ປູກເປັນໄຮ່ນາໄປຊີ້. ອ້າວ ປີໃໝ່ມາ ຄືລັກອອກແລ້ວນັ້ນ. ສ່ຳໃດຊິກິນ ນີ້ເປັນໄຮ່ນານີ້ ລາວກໍບອກຢູ່ເດ້ວ່າຄັນ ໂອ້ຍ ຄັນ ຢ້ານແຕ່ມັນຕິດນຳແມ່ມັນນະອ້າຍ. ເອົານ້ຳ ຫາກປູກໝາກແຕງ ເຂົາວ່ານັ້ນກະ ໝາກແຕງຂາຍກໍໄດ້ ຄັນເຮົາວ່າດູ ເຮົາບໍ່ຖະໜັດເລື່ອງໝາກມູກະ ປູກໝາກແຕງເຮັດເປັນໄຮ່ໂລດນີ້ ສອງໄຮ່ສາມໄຮ່ນຳນີ້. ຄັກເນາະ. ໂອ້ຍ ປູກ ຄັກເດ້ຂອງເພິ່ນ. ເອົາໄວ້ຂາຍຢູ່ແຖວທາງ. ໄດ້ຍິນເພິ່ນວ່າເພິ່ນຊິປູກໝາກໂມໄດ໋ ໂຕນະ ເພິ່ນລົງພັນເຈັດເພິ່ນວ່າ ເຈົ້າຊິເຮັດຫຍັງວະ ເຮົາກະ ວ່າຢາກປູກໝາກໂມ ເພິ່ນວ່າ. ກໍນ້ຳນຳພໍ່ຊ່າງເພິ່ນນັ້ນແຫຼະ ພໍໄດ້ມາຫົດຊີ້ນະ. ແມ່ນ. ປູກ ເຮົາປູກຈັກໄຮ່ໜຶ່ງ ເຂົາວ່າເຮົາ ມັນຈັ່ງບໍ່ແພ້ເຫື່ອແພ້ແຮງ ກໍປູກພໍດີແບບວ່າເຮົາດູແລໄດ້ຊີ້ນະ. ພໍດີກຸ້ມເນາະ. ຊື້ໃນໝາກແຕງມາ ຫຼືວ່າໝາກໂມບໍ່? ແມ່ນ. ໝາກໂມ ໝາກໂມກໍບໍ່ໄດ້ຊັກຄ້າງ ໝາກແຕງໄດ້ຊັກຄ້າງ ໝາກແຕງ. ໝາກໂມນີ້ຊິລອດຢູ່ ໝາກແຕງນີ້ບໍ່ປານໃດ. ເຄີຍປູກກິນຢູ່ຫາ ເພິ່ນບໍ່ໝາກເດ້. ດອກຢູ່ ດອກແລ້ວກໍກະດັນຢູ່. ມັນຈະບໍ່ມີໝາກເນາະ. ແມ່ນ. ປູກຈັກໄຮ່ໜຶ່ງກໍພໍໄດ້ຂາຍຕາມທົ່ງຕາມທາງ ເພາະວ່າເຫັນຢູ່ໃນບ້ານນີ້ກໍຖືວ່າເນາະ ຮ້ານຄ້າຮ້ານຂາຍກໍຫຼາຍເນາະ. ແມ່ນ. ຫາກສ່ວນຫຼາຍເພິ່ນບໍ່ປູກເດ້ ໃນບ້ານນີ້ນະ ບໍ່ຄ່ອຍມີໝາກໂມໝາກແຕງ. ແມ່ນ ຊິຂາຍກໍຊິເປັນບ້ານດົງພຸງ ບ້ານກາງໂພສີ ບ້ານນາຊາຍ ມີແຕ່ໄປຊື້ຢູ່ພຸ້ນ. ຄຳເຫັນເພິ່ນໄປຊື້ນະ ລະ 10,000 ບໍ່ຢາກໄປຂາຍພຸ້ນກັນນີ້ແຫຼະນີ້. ອ້ອຍຂ້າງໆທາງໂລດ ເຮັດກະຕ້ອມນ້ອຍນີ້. ແມ່ນ. ລົດກາຍໄປກາຍມາ ໂອ້ຍ ນີ້ແຫຼະຂໍ້ດີຢູ່ ອັນບ້ານຢູ່ໃກ້ຕິດທາງນະ ເຮົາມີຫຍັງເຮົາໄປຫ້ອຍຂາຍ ລົດກາຍໄປກາຍມາ ເຂົາເຈົ້າແວະຊື້. ແມ່ນເດ້ ເຮົາກໍຢູ່ໃນທີ່ເນາະ. ເຮັດຮ້ານນ້ອຍຢ່າງນ້ອຍໜຶ່ງ ກໍມີແນວໄປຂາຍກໍໄປຫ້ອຍເອົາໄວ້. ແມ່ນ. ຍາມໜໍ່ໄມ້ໜໍ່ມັນ ໂອ້ ມີຫຍັງເອົາໄປຫ້ອຍຂາຍແຕ່ລະທາງ. ຍາມໜໍ່ໄມ້ ເອົາຊວນກັບລູກມື້ແລງໄປເຍືອງຂຽດນະອ້າຍເອີຍ ວ່າກໍໄດ້ຫຼາຍ ເຮົາກໍຍ່າງເຂົ້າເມືອໃນບ້ານພຸ້ນວ່າ. ມື້ຄືນນີ້ໄປເຍືອງຢູ່ ໄດ້ພໍກິນ. ແລ້ວວ່າມື້ແລງໄປ ອີກ. ອາກາດຮ້ອນນະ ມັນຈຶ່ງອອກແຕ່ເກົ່າເນາະ. ແມ່ນ. ເຮົາໄປເຍືອງຂຽດ. ກັບມື້ນີ້ກໍຮ້ອນຢູ່ເດ້. ໄກບໍ່? ນ້ອງເພິ່ນດູດຫັ້ນແຫຼະອ້າຍ ເພິ່ນລົງມາກິນນ້ຳໄດ໋. ພໍໄດ້ເກັບຢູ່ຂຽດອີໂມ້. ພໍໄດ້ເກັບຢູ່ເນາະ. ກຽບນາງຫຼານ ຂຽດນ້ອຍ ຂຽດຕະໝູ ພີ່ນ້ອງເອີຍ. ຂຽດຕະໝູ ພໍໄດ້ເກັບຢູ່. ກະໄປຄືນນີ້ກະພໍໄດ້ກິນ ຄືມື້ວານນີ້ກະໄປຂຸດກົບ ກົບກັນເດ້. ເປັນໄດຟືນໄຟສາກໄວ້ໃສຊັ້ນນະ? ແຜ່ນເພິ່ນແຫຼະ ເອົາຂຶ້ນຫຼັງຄາພຸ້ນ. ເອົາຂຶ້ນໄວ້ພຸ້ນແລ້ວບໍ່? ໂດຍ. ເອີ ຊອດພຸ້ນເລີຍບາດນີ້. ຄືນ້ອງພັດນ້ອງຍ້າຍຂຶ້ນຍ້າຍລົງຢູ່ນີ້ ດຽວຕາກປາກໍຍັງໄດ້ເອົາຕັ່ງໄປງອຍເລີຍ. ແຕ່ວ່າເອົາຂຶ້ນໄປເທິງຫຼັງຄາແລ້ວກະອັນນັ້ນເລີຍ. ແມ່ນ. ໄປຂຸດວານນີ້. ເອີ ກົບຂຸດເອົາບໍ່ນີ້ນະ? ແມ່ນ ຂຸດເອົາ. ຂຽດ ຂຽດ ນີ້ແຫຼະ ຂອງຢູ່ຂອງກິນທຳມະຊາດເຮົາ ມັນກໍແນວນີ້ແຫຼະພີ່ນ້ອງເອີຍ. ປີ້ງປົ່ນນັ້ນນີ້ ແລ້ວແລງຢູ່ນັ້ນນີ້. ບອກເລກນະ. ໂອ້ຍ ເລກ ກ ໄກ່ ເບິດປີເດ້. ເອົາ ພີ່ນ້ອງເອີຍ ເອົາ ກະບໍ່ມີຫຍັງມື້ນີ້ເນາະ ມາຖາມມາໄຖ່ ມາຢ້ຽມມາຢາມທາງນ້ອງທອງມີເພິ່ນ ພີ່ນ້ອງເອີຍ. ສະບາຍດີ ຖາມໄຖ່ເບິ່ງກ່ອນວ່າເປັນຈັ່ງໃດເນາະ. ລຶ້ງແລ້ວລະວ່າບັດນີ້ເນາະ. ລຶ້ງແລ້ວ ບໍ່ໄດ້ຢາກເຂົ້າເມືອຮອດໃນບ້ານ. ເອີ ກໍຫ້ວຍ ນອນຢູ່ໃສກໍຕິດຢູ່ຫັ້ນໄດ໋ເນາະ. ຢູ່ ລູກກໍບໍ່ຢາກເມືອ. ເອີ ເພິ່ນລຶ້ງແລ້ວເດ້ເນາະ. ເພິ່ນລຶ້ງ ລຶ້ງ ມັນກະກວ້າງຂວາງພີ່ນ້ອງເນາະ ບໍ່ຄັບແຄບ. ແມ່ນ. ສະຫວາດສະເຫວີຍ. ເອົາ ອັນນີ້ກະທາງວ່າແຊນຊື້ອັນນີ້ມາຕ້ອນເພິ່ນພີ່ນ້ອງເນາະ ໄດ້ກິນເດີ. ປີ້ງໝູເດີ. ຂອບອົກຂອບໃຈຫຼາຍໆ. ໂດຍ ໂດຍ ພໍໄດ້ກິນເນາະ ຕອນແລງໆ ພີ່ນ້ອງເອີຍ. ເພິ່ນຍັງຈົ່ມຢາກກິນປີ້ງໝູຢູ່ນີ້. ເອີ ປີ້ງໝູນະ. ແຕ່ມື້ແລງວ່າ ອັນ ຊິຍູ້ລໍ້ເຂົ້າໄປໃນບ້ານ. ອັນ ຍູ້ລໍ້ໄປເຂົ້າໃນບ້ານ ເຂົ້າໄປຫຍັງ? ແມ່ນ ຢາກເຂົ້າໄປຮ້ານຫວຽດ ຢາກວ່າຢາກໄດ້ໄຂ່ມາໄວ້ຈັກແຕະໜຶ່ງ ກັບນ້ຳມັນທອດກໍເບິດແລ້ວຫັ້ນນະ. ຍາມມື້ເຊົ້າບໍ່ໄດ້ທອດໃຫ້ລູກກິນ. ກິນ ເພາະເຮົາຢູ່ໄກເນາະ. ແມ່ນ. ຕ້ອງໄດ້ຊື້ອັນໄວ້ແດ່. ໄປນະວ່າຍູ້ລໍ້ເຂົ້າໄປລູກວ່າ ໂອ້ຍ ໄຫວຢູ່ບໍ່ອ້າຍເອີຍ ວ່າຍູ້ເຂົ້າຮ້ານຫວຽດເດີວ່າ. ແລ້ວມື້ນີ້ກໍເພິ່ນດູດປາ ກໍພໍດີໄດ້ອຸປາ. ເມື່ອວານນີ້ກໍໄປຂຸດກົບ. ຖາມເພິ່ນບໍ່ມີປ່າໜໍ່ໄມ້ບໍ່ ທາງນີ້ວະ. ໂອ້ຍ ຍາມໜໍ່ໄມ້ຂ້ອຍຈຶ່ງພາເຈົ້າໄປ ເພິ່ນວ່າ. ໂດຍ ເອົາ ຈັ່ງຊັ້ນແຫຼະເດີນ້ອງເດີ. ໂດຍ ໂດຍ ບໍ່ມີຫຍັງມາຢ້ຽມມາຢາມພີ່ນ້ອງເອີຍ. ມີໂອກາດກໍແວະມາ ບາງມື້ກໍບໍ່ໄດ້ມາເນາະ. ໂດນໆເຮົາເຂົ້າມາເທື່ອໜຶ່ງ. ມື້ໃດມື້ໜ້າມື້ໃນຈັ່ງຊິມາຢ້ຽມມາຢາມໃໝ່. ໂດຍ ມາກໍເຫັນເພິ່ນພາກັນຢູ່ງອມໆແງມໆຊີ້ ກໍດີໃຈນຳ ເຮົາກໍໄດ້ເນາະ. ພາກັນເຮັດກັນຫາໄປບາດນີ້ເນາະ ຫາໄປເລື້ອຍໆຫັ້ນແຫຼະ. ໂດຍ ເຮັດກໍເຮັດໄປ. ສຳລັບມັນທັບຕີນນະ ບໍ່ຕີນແຕກໄດ໋. ດື້ ທຳມະດາເນາະ ເດັກນ້ອຍ. ກິນຫຍັງອະ? ກິນຫຍັງລະ? ຮະ? ກິນແມ່ມະຂາມ. ແມ່ມະຂາມນະ ຄາຄໍເດີ ຫຍ້ຳໄດ້ຢູ່ບໍ່ລະ? ອົມກິນນະ ແນວມັກ. ຂອງມັກ. ໄປຊະເດີ ດຽວອັນທຳນີ້ແຫຼະເດີນ້ອງເດີ. ໂດຍ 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 ສະບາຍດີ. ໂດຍ ໂດຍ ມາ ເອົາໄມ້ມາ ບ່າວແສນມາ. ໂຕແກ້ມແຕກບໍ່ໄດ້ເນາະ ທາງນີ້ກະ ເອີຍ ລົງຫຼິ້ນນ້ຳໜອງໃດ. ອາກາດໜາວກັນນີ້ແຫຼະເນາະ. ຂຽນໜັງສືໃສ່ກໍໄດ້ເນາະ. ລູກຄຳແກ້ວ. ມີເກັດເດ້ເນາະ. ໂດຍ ລົງນ້ຳໜອງຫຼາຍແລ້ວອອກເກັດ. ລົງນ້ຳຫຼາຍອອກເກັດລະບາດນີ້ເນາະ. ອ້າຍ ສາພີ່ນ້ອງເອີຍເນາະ. ຈັ່ງໃດເຮົາກໍຈະຂໍໂຕໄປກ່ອນ ມາຢ້ຽມມາຢາມທາງນ້ອງທອງມີ ມື້ນີ້ກໍໄດ້ມີໂອກາດໄດ້ມາ ກາຍມາທາງນີ້ ພີ່ນ້ອງກໍເລີຍແວະຖາມເບິ່ງວ່າເປັນຈັ່ງໃດ. ເພິ່ນກໍນີ້ແຫຼະ ຢູ່ນີ້ຄືເກົ່າ ພີ່ນ້ອງເອີຍເນາະ. ເອົາ ລ່ຳລາໄປກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ພີ່ນ້ອງ. ຜິດພາດຈັ່ງໃດຂໍໂທດຂໍອະໄພຫຼາຍໆເດີ ພີ່ນ້ອງເດີເນາະ. ສະບາຍດີ ພີ່ນ້ອງເອີຍ.